ເຈົ້າໜ້າທີ່ປ່າໄມ້ ແລະ ທາຊານ ເຈົ້າປ່າ. ຕອນແລງແສງຕົກ, ລົມເຢັນພັດຜ່າລະຫວ່າງຕົ້ນໄມ້ໃຫຍ່, ທ່ານ ມັນທະລິດ ເຈົ້າໜ້າທີ່ປ່າໄມ້ ຄົນຂະໜາດກາງ ກຳລັງຍ່າງຕວດປ່າຕາມເສັ້ນທາງເກົ່າທີ່ຖືກໃບໄມ້ຫຼົ່ນກົງປົກຄຸມ. ມື້ນັ້ນ ທ່ານຮູ້ສຶກປະຫຼາດໆ ຄືມີຄົນຈ້ອງມອງຢູ່ໃນຄວາມມືດເຂົ້າມາເທື່ອໆ. ຢູ່ບໍ່ທັນຈະທັນໃດ, ທ່ານກໍໄດ້ຍິນສຽງຄືສັດເດີນຜ່າພຸ່ມໄມ້, ຄິດວ່າເປັນກວາງ ຫຼື ແກ່ງ, ເລີຍຢືນຢຸດຟັງ. ແຕ່ເມື່ອສຽງນັ້ນເຂົ້າມາໃກ້, ມັນກັບບໍ່ໃຊ່ສຽງສັດທຳມະຊາດ, ແຕ່ເປັນສຽງກະແກັກກະກັບ, ຄືເຮັດໃຫ້ຄົນຂົດຂົວຫຼັງ. ເຈົ້າມາຫາຂ້ອຍເພາະຫຍັງ? ສຽງອ່ອນໆ ແຕ່ກັງວານດັງຂຶ້ນຂ້າງຫູ. ມັນທະລິດຫັນກັບຄືນໄປ ແລະ ເຫັນຮ່າງຮູບຂອງຊາຍຜູ້ໜຶ່ງ, ຜິວຄືດິນເຂົ້າປ່າ, ຕາແຫຼມ, ມີເຂົາເລັກໆງອກອອກຈາກຫົວ, ຊັດໆວ່າບໍ່ແມ່ນຄົນ. ຂ້ອຍແມ່ນທາຊານ ເຈົ້າປ່າ, ຜູ້ຄຸ້ມຄອງປ່າແຫ່ງນີ້, ມັນກ່າວ. ມັນທະລິດອົດຕົກໃຈບໍ່ໄດ້, ແຕ່ກໍຢືນຢັນວ່າຕົນມາດ້ວຍຄວາມດີ. ຂ້ອຍມາປົກປ້ອງປ່າ, ບໍ່ໄດ້ມາເຮັດລາຍ. ທາຊານເບິ່ງທ່ານຢ່າງລຶກຊຶ້ງແລ້ວກ່າວວ່າ, ຂ້ອຍເຫັນຫຼາຍຄົນເຂົ້າມາປ່າເພື່ອຫວັງປະໂຫຍດ, ແຕ່ເຈົ້າມາເພາະຫົວໃຈຄຸ້ມຄອງ, ນັ້ນເປັນເຫດທີ່ຂ້ອຍມາພົບ. ແລ້ວທາຊານໂກດຄວາມລັບໃຫ້. ປ່ານີ້ກຳລັງມີຄົນວາງແຜນຕັດໄມ້ຄືນນີ້. ຖ້າເຈົ້າບໍ່ຢຸດເຂົາ, ໃນອະນາຄົດປ່າຈະຕາຍ. ມັນທະລິດຈຶ່ງເຮັດຕາມ ແລະ ຢຸດກຸ່ມຕັດໄມ້ໄດ້ທັນ ກ່ອນທີ່ພວກເຂົາຈະເຮັດລາຍປ່າຫຼາຍເຂັ້ມ. ເມື່ອກັບມາອີກຄັ້ງເພື່ອຈະຂອບໃຈ, ຮ່າງຂອງທາຊານກໍຫາຍໄປ, ແຕ່ມີພຽງສຽງໂຫວ້ງເບົາໆລອຍຕາມລົມ. ປ່າຈະຢູ່ກັບເຈົ້າ, ຖ້າເຈົ້າຢູ່ກັບປ່າ.